ເຈະກ້າວບໍ່ ບັດເຈະ ເຈະກ້າວບໍ່? ຂາຍດິບເລີຍບໍ່? ຂາຍດິບເລີຍ. ອໍ ກິໂລລະ 1,180 ກີບ. ເມືອງສະໝວຍມື້ນີ້ເຕັມໄປດ້ວຍຄວາມເຢືອກເຢັນ ແລະກະລົມໜາວພັດມາແຕ່ຫວຽດນາມ. ບ້ານສວນ ຕະໝໍໂປະ ໂປະປີໄດ ໂປະປີໄດ. ໄປໄຮ່ເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມເຊົ້າໆເດີ. ມື້ນີ້ຂ້ອຍຢູ່ທີ່ເທດສະບານເມືອງສະໝວຍ ແຂວງສາລະວັນທຸກຄົນເດ້. ມານອນຢູ່ວັດຕາມເຄີຍ ເດີນທາງມາເມື່ອກ່ອນ ກະຕາມຕິດວິຖີຊີວິດຂອງພີ່ນ້ອງຊົນເຜົ່າຕະໂອ້ຍ ມາຢູ່ໃນເຂດເມືອງຕະໂອ້ຍ ແຂວງສາລະວັນນະ. ມື້ນີ້ມາຮອດນີ້ຢູ່ທີ່ເມືອງສະໝວຍຄືເກົ່າຄືເດີມທຸກຄົນເດ້. ບັນຍາກາດຍາມເຊົ້າມື້ນີ້ອາກາດເຢືອກເຢັນຫຼາຍ ມານອນຢູ່ນີ້ເມື່ອຄືນນີ້ ໂອ້ໂຫ ອຸນຫະພູມຕ່ຳສຸດຢູ່ໃນ 13 14 ອົງສາທຸກຄົນ ຖືວ່າໜາວສົມຄວນນະ. ສະຖານທີ່ພັກເຊົາຊຸມເຮົານອນຢູ່ວັດຄືເກົ່າທຸກຄົນ ມີໄດ້ໄປນອນບ້ານພັກ ຊຸມເຮົາມັກນອນກິນລົມຊົມວິວ ອາກາດສົດໆຢູ່ທີ່ວັດພູແຫ່ງນີ້. ອັນນັ້ນຄືສາລາໂຮງທຳ ຊ່ວງແດດໆ ຊ່ວງໜ້າຝົນ ຊຸມເຮົາມານອນນີ້ນະ. ແຕ່ວ່າຊ່ວງນີ້ໜ້າໜາວ ລົມມັນແຮງທຸກຄົນ ຊຸມເຮົາເລີຍໄປນອນຢູ່ພຸ້ນ. ມັນມີສາລາຫຼັງໜຶ່ງອີກ ຢູ່ທາງຫຼັງ ໃກ້ກັບຫ້ອງນ້ຳນະ. ເອົາ ບັນຍາກາດຍາມເຊົ້າທຸກຄົນ ເອົາວິວທຳມະຊາດອັນສວຍສົດງົດງາມມາຝາກພໍ່ແມ່ພີ່ນ້ອງເຮົາຕາມເຄີຍ. ໃນມື້ມາຮອດເມືອງສະໝວຍແລ້ວ ກະຣີວິວພາບມຸມສູງທີ່ເຮົາຢູ່ນີ້ ກໍຄືຈຸດທີ່ສູງສຸດຂອງເມືອງສະໝວຍແຫຼະນະ ວັດພູເຂົາເອີ້ນວ່າ. ນີ້ເຮົາຈະສັງເກດເຫັນເທດສະບານເມືອງເລີຍນະ ແລ້ວກໍມີຄູຫ້າມນ້ຳເຊໂປນ ນີ້ ນ້ຳເຊໂປນນີ້ກໍໄຫຼມາແຕ່ພຸ້ນແຫຼະ ແຕ່ແຂວງເຊກອງພຸ້ນແຫຼະທຸກຄົນເອີຍ ຈົນຕົ້ນກຳເນີດມັນກໍໄດ້. ໃນເມື່ອກ່ອນເຮົາມາ ເຮົາຈະເຫັນສວນມັນຕົ້ນ ແຕ່ຕອນນີ້ເຂົາເຈົ້າໂລກຂາຍໄປແລ້ວ ແລ້ວກໍຕອນນີ້ເຂົາເຈົ້າກຳລັງລົງມືປູກໃໝ່ອີກນະ. ເທດສະບານເມືອງສະໝວຍເປັນເມືອງທີ່ນ້ອຍໆນະ ຕັ້ງຢູ່ກາງພູດອຍ ຕັ້ງຢູ່ບົນພູດອຍນີ້ລະ ຂອງເຂດແຂວງສາລະວັນທຸກຄົນເອີຍ. ມີແມ່ນ້ຳເຊໂປນໄຫຼຜ່ານໃຈກາງເມືອງເລີຍ ພຸ້ນແຫຼະ ໄປຕົກເຊິ່ງແມ່ນ້ຳເຊບັງເຫງຢູ່ເທດສະບານເມືອງເຊໂປນນະ ໄປຕົກຢູ່ພຸ້ນນະ ຕົກເຊິ່ງເຊບັງເຫງຢູ່ເມືອງເຊໂປນ ກອງໂຂເຊບັງເຫງພຸ້ນລະທຸກຄົນ. ຫຼາຍຄົນກະ ຖ້າຜູ້ໃດເຄີຍໄປເຄີຍມາກໍໜ້າຈະເຫັນນະ ໂຄຫ້າມນ້ຳເຊບັງເຫງຢູ່ເມືອງເຊໂປນ ກະຄືໆກັນລະ ບ່ອນຕົກຂອງມັນ. ອັນນີ້ກໍເປັນສາຂາຍ່ອຍຂອງແມ່ນ້ຳເຊບັງເຫງທຸກຄົນນະ. ວິຖີຊີວິດຍາມເຊົ້າມື້ນີ້ເດ້ ຊາວບ້ານກຳລັງຂະໝຸກຂະມົນຢູ່ກັບການປູກມັນຕົ້ນທຸກຄົນ. ຫຼັງຈາກຫຼົກໄປແລ້ວ ຂາຍໄປແລ້ວ ກໍໄດ້ເອົາລົດແທັກເຕີມາໄຖ ມາປັບປຸງດິນນະ ແລ້ວກະລົງມືປູກຄືນໃໝ່. ອັນນີ້ຄືວິຖີຊີວິດ ແລະກະອາຊີບຫຼັກຂອງຊາວບ້ານໃນຄົນເຂດນີ້. ເມືອງສະໝວຍນີ້ເປັນເມືອງພູດອຍທີ່ເຕັມໄປດ້ວຍຊົນເຜົ່າປາໂກະກັບກະໂດນະ. ພາສາປະເວົ້ານີ້ກະມີຄືກັນນະ ຫຼາຍຄຳສັບ ຫຼາຍຄຳເວົ້າທີ່ມີຄືກັນນະ. ອັນນີ້ຄືວັດທະນະທຳຂອງເຂົານີ້ ກະເປັນພາສາທີ່ໜຶ່ງທີ່ຂ້ອຍກະເວົ້າບໍ່ໄດ້ດີເບິດເລີຍ. ເອົາ ຖ້າວ່າວິດີໂອໃນການນຳສະເໜີວິຖີຊີວິດຂອງພີ່ນ້ອງຊາວລາວໃນຊົນນະບົດ ໂດຍສະເພາະຄືພາກໃຕ້ຂອງປະເທດລາວນີ້ ກະຈະແປພາສາກັນຍັງມີຄັກປານເລີເດີທຸກຄົນເດີ ຍັງມີໂທມີເຖິງ ກະຟັງໄປນຳກັນ ເດົາໄປນຳກັນທຸກຄົນ. ໂອ້ ມຸມ 360 ອົງສາ ຢູ່ທີ່ເມືອງສະໝວຍແຫ່ງນີ້. ອັນນ່າ ທິດທາງທີ່ເຮົາຈະໄປນີ້ແມ່ນທາງນີ້ເດີ ຈະມຸ່ງໜ້າເຂົ້າສູ່ບ້ານຕັງກວນນະ ໄປສູ່ບ້ານອາສົກອາເສົາພຸ້ນແຫຼະ. ບໍ່ຮູ້ວ່າເຮົາຊິໄປໄດ້ສ່ຳເລີນະມື້ນີ້. ອັນນີ້ທາງທິດຕາເວັນອອກ ເຕັມໄປດ້ວຍເມກໝອກ ແລ້ວກະຝົນຝອຍທີ່ມາຈາກຫວຽດນາມ. ຫ່າງຈາກນີ້ ຫ່າງຈາກຈຸດນີ້ກໍພຽງແຕ່ 12 ກິໂລແມັດ ຫຼື 12 ຫຼັກ ເວົ້າແບບບ້ານເຮົາ ກໍຈະຮອດຊາຍແດນລະໄລນະ ດ່ານ ຕມ ລະໄລ ດ່ານສາກົນ ອອກໄປສູ່ຫວຽດນາມໄດ໋. ຜູ້ ຝົນນີ້ມາຕະຫຼອດເລີຍ ເມືອງສະໝວຍແດນໜາວທຸກຄົນ. ເອົາ ມື້ນີ້ເຮົາມີທີມງານມານຳກັນ. ມື້ວານນີ້ເດີນທາງມາພໍດີ ມື້ກ່ອນໆນະ ພໍດີບ່າວໂນດພາເລາະເດີນທາງມາຕາມຫຼັງ ກໍເລີຍນັດກັນມາເຈີຢູ່ນີ້. ສະບາຍດີ ສະບາຍດີ. ໂອ້ ບໍ່ໄດ້ເຫັນໜ້າເຫັນໂນດແຕ່ດົນເນາະ ໄປທົ່ວທິດທົ່ວແດນ. ຊ່ວງນີ້ ຊ່ວງຫຼັງໆນີ້ລຸຍຜູ້ດຽວເນາະເຈົ້າເນາະ. ແມ່ນ ລຸຍຜູ້ດຽວ ເກັ່ງຫຼາຍແລ້ວດຽວນີ້ ໄດ້ເລື່ອງ ໄດ້ເລື່ອງ ມາຫາປະສົບການພີ່ນ້ອງ. ເພິ່ນມັກໄປທ່ອງທ່ຽວ ສ່ວນຫຼາຍມາສະໝວຍດຸກວ່າໝູ່ເນາະ. ສະໝວຍ ເມືອງສະໝວຍຄືຈຸດເລີ່ມຕົ້ນຂອງບ່າວໂນດທີ່ລຸຍດ່ຽວ. ໄປ ບັນຍາກາດຍາມເຊົ້າມື້ນີ້ ເຮົາຊິພາທຸກຄົນລົງໄປຕາມຕິດວິຖີຊີວິດຂອງພີ່ນ້ອງຢູ່ເທດສະບານເມືອງນີ້ແຫຼະ ແຕ່ວ່າເຂົາຂະໝົກຂະໝຸ່ນປູກກັບ ຢູ່ກັບສວນມັນຕົ້ນເດ້. ນີ້ ເຂົາເຈົ້າກະຕັດ ຕັດ ຕັດ ແລ້ວກະຂະຫຍາຍພັນຕໍ່. ອຸປະກອນທີ່ເຂົາເຈົ້າໃຊ້ນີ້ຈະເປັນກະພ້າໄດ໋. ກະພ້ານີ້ພາສາບ້ານເຂົາເອີ້ນວ່າອາຈ້ອຍ ກະພ້ານ້ອຍນີ້. ແຂນກະພ້າໃຫຍ່ນີ້ເຂົາເອີ້ນວ່າອາແຕະ. ໂອ້ ລົດແທັກເຕີເພິ່ນຊິລົງໄປໄດ້ທຸກຄົນ. ອູ້ ກະຖືວ່າສົມຄວນນະ. ເອ ນີ້ຄືການປັກດຳ. ດິນຢູ່ນີ້ມັນເປັນດິນແກມຂີ້ຫີນ ຂີ້ຫີນໂບເດ້. ອຸປະກອນເຂົາມີ M100 ມີນ້ຳດື່ມ. ອັນນີ້ກະມີເຂົ້າ ຕິບເຂົ້າ ແລ້ວກະນ້ຳດື່ມ. ເຂົາເຈົ້າຈະຕົ້ມນ້ຳດື່ມ ດື່ມນ້ຳຕົ້ມ 100% ເຂດນີ້. ໂອ້ ເອົາແຮງກັນໄດ໋ນີ້. ອໍ ມື້ວານນີ້ຂ້ອຍມາຮອດມືດແລ້ວ ກະເລີຍບໍ່ໄດ້ຣີວິວໃຫ້ທຸກຄົນໄດ້ເບິ່ງທຳມະຊາດງາມໆນະ. ເມືອງສະໝວຍນີ້ຂ້ອຍມັກໃນວິວທຳມະຊາດ ເຂົາເອີ້ນວ່າວິວພັນລ້ານເລີຍ. ເອົາ ລົກປັກດຳນະ ປູກປີນີ້ ຈະໄປຂາຍໃນປີຕໍ່ໄປ. ຮູດເຂົ້າໄຮ່ແລ້ວເຂົາເຈົ້າກະຂາຍ ຂາຍຄືເກົ່າ. ຄັນມີເຮັດເຮົາກະບໍ່ໄດ້ເງິນນະ. ອາໄສປູກມັນຕົ້ນກັບເຮັດໄຮ່ຢູ່ແຖວນີ້. ເຂດນີ້ເນື້ອທີ່ນາມີຫຼາຍແຖວນີ້ ມີບາງໜ້ອຍເທົ່ານັ້ນເນື້ອທີ່ນາ ເພາະວ່າມັນເປັນເຂດພູດອຍ ເປັນເຂດພູ. ສະນັ້ນເຮົາຈະບໍ່ມີຄວາມສາມາດທີ່ວ່າຈະບຸກເບີກເນື້ອທີ່ນາໄດ້ ພໍພຽງແຕ່ເຮັດໄຮ່ ປູກເຂົ້າ ແລ້ວກະປູກມັນຕົ້ນຕາມພື້ນທີ່ພູຕ່າງໆ. ພຸ້ນ ເຂົາເຈົ້າປູກແບບນີ້ໄດ໋ ປູກຖອຍລົງ ຖອຍລົງ ປູກແຕ່ເຄິ່ງລົງລຸ່ມ. ເຈາະປົງແລ້ວເນາະ ປູກມັນຕົ້ນ ເຈາະປົງ ເຈາະປົງເນາະ. ອໍ ປູກຖອຍລົງໄປພຸ້ນເລື້ອຍໆ. ເບື້ອງນັ້ນເຂົາເຈົ້າປູກແລ້ວຈົນປົງໃບແລ້ວ ແຕ່ວ່າສະດວກສະບາຍໃນການປູກນັ້ນຄືເຂດເມືອງສະໝວຍມັນຝົນຕົກດຸ ສະນັ້ນປູກຍາມເລີກະໄດ້ ຝົນຈະຕົກ ຝົນຈະຝອຍນະ. ປູກຫຍັບລົງ ຫຍັບລົງ. ຂ້ອຍມາວານນີ້ເຫັນພໍ່ເພິ່ນແຊ່ຮາກ ເຂົາເຈົ້າຈະແຊ່ນ້ຳຢາກ່ອນເດີ ກ່ອນຊິປູກ. ອໍ ຂາຍແລ້ວເນາະ ຂາຍແລ້ວ. ນີ້ເຂົາເຈົ້າຈະໝາຍໄວ້ ທາງແຫຼມໆນີ້ຈະເປັນທາງກົກ ເຂົາເຈົ້າຈະເອົາທາງນີ້ລົງ. ເອົາແຮງກັນບໍ່? ອິດກ້ອງ ບໍ່ ເຮືອນດຽວເບິດເລີຍນີ້. ໂອ້ ພາສາ ເລີຍໄມ່ຈອມ ເລີຍໄມ່ຈອມ ຄືກະລັອກກໍແມ່ ແຕ່ອະຈອມ ເລີຍຈອມ ເລີຍຈອມ ຄືມີຮູ້ຈັກພາສາດຽວ. ຂາບເກາະພ້ອມອີເມນີ້. ໂອ້ ເຂົາເຈົ້າຈະເກັບສຸຂຸນີ້ໄປ ເຮັດໄທບໍ່? ຮະ ມັນໜາວເດ້ເນາະ ສະແງດເດ້ເນາະ ແງດ ແງດ. ຜູ້ລູກຫຼານກະມານຳນະ ສອງ ສີ່ ຫົກ ແປດ 10 ຄົນ ມີຈິດນະເນາະ 10 ຄົນ. ເອົາ ຈັ່ງຊີ້ແຫຼະ ປູກຢູ່ໂຊນນີ້ແລ້ວກະໄປປູກໂຊນໃໝ່ອີກ ເອົາແຮງກັນໄປແຕ່ລະມື້ ແຕ່ລະມື້ ມີແຕ່ລູກແຕ່ຫຼານ. ເຂົາເຈົ້າມີແຮງງານກະພໍເຮັດທຸກຄົນ ຖ້າວ່າບໍ່ມີແຮງງານສອງຜົວເມຍນີ້ກະເປັນໄປບໍ່ໄດ້ເດ້ ທີ່ເຮົາຈະປູກເນື້ອທີ່ກວ້າງຊ່ຳນີ້ ເວລາຂາຍເດີ. ເຈະກ້າວບໍ່ບັດເຈະ? ເຈະກ້າວບໍ່? ຂາຍດິບເລີຍບໍ່? ຂາຍດິບເລີຍ. ອໍ ຂາຍດິບເລີຍ. ກິໂລ ເຂົາຊື້ຢູ່ພີ້ກິໂລເທົ່າໃດ? ກິໂລ 170 ກິໂລ 100 1170 ກີບ 1170 ກີບ 80 ກີບ. ກິໂລລະ 1180 ກີບ. ອັນນີ້ຄືລາຄາມັນສຳປະຫຼັງ ຫຼືລາຄາມັນຕົ້ນຢູ່ເຂດເມືອງສະໝວຍທຸກຄົນ. ເອົາ ກະໂອເຄຢູ່. ຢູ່ເຂດຊາຍແດນຫວຽດນາມ ເມືອງເຊໂປນ ຂ້ອຍໄປມື້ກ່ອນ ລາຄາມັນພຽງແຕ່ 1100 ດົງ. ຢູ່ພຸ້ນຍັງເປັນອັດຕາເງິນດົງໄດ໋. ແຖວນີ້ກໍຖືວ່າລາຄາມັນຄ່ອນຂ້າງດີຢູ່ ກໍໂອເຄ. ຢູ່ພຸ້ນມັນມີຮ້ານເດ້ ມີໂຮງງານມັນຕົ້ນປະຈຳຢູ່ເຂດເທດສະບານເມືອງເລີຍ ລາຄາມັນກໍຄ່ອນຂ້າງໂອເຄຢູ່. ປຸນີ້ໄດ໋ ຖອຍລົງ ຖອຍລົງ ປູນ ຈັບແທງໃສ່ ແທງໃສ່ໂລດເນາະ ປູນ. ຮະ ກະມ່ອນ ກະມ່ອນບໍ່? ເອີ ເຈົ້າຂອງສວນຫັ້ນແຫຼະ. ຜູ້ໃດຮຽນ ມ.7? ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ອໍ ພັກເນາະ. ອໍ ເຈົ້າຂອງສວນ ເຊີກຸບ ໄມ່ໄດ້ເຫັນຮອດໜ້າຮອດຕາເພິ່ນດອກ. ເຈົ້າຂອງສວນໄດ໋ນີ້. ຜູ້ຊາຍນີ້ຕັດລຳມັນຕົ້ນຢູ່ລຸ່ມພຸ້ນ. ໂອ້ ເຂົາເຈົ້າແຊ່ນ້ຳຢາກ່ອນຈະເອົາມາປຸ ມັນກໍເລີຍ ມັນກໍເປັນໃບໄວ ປົ່ງຮາກໄວ. ໃສ່ຄຸນີ້ ອ້າວ ແທງໄປ ແທງໄປ ປູກຖີ່ເຕີບເນາະ. ມາກິນເຂົ້າຢູ່ພີ້ເລີຍບໍ່? ຈາດຸຍຢູ່ພີ້ເລີຍບໍ່? ອໍ ກິນເຂົ້າຢູ່ພີ້ເລີຍ. ເອົາເຂົ້າເອົານ້ຳມາກິນຢູ່ພີ້ ເຮັດຢູ່ເຮັດກິນ. ສຽງລົດຈັກ ສຽງລົດໄຖດັງເຕິ້ນ. ໂອ້ ຜູ້ນ້ອຍກໍມາເນາະ ຜູ້ນ້ອຍກໍມາເນາະ. ມາປຸມັນຕົ້ນນຳພໍ່ນຳແມ່. ເກັບໃສ່ຄຸໄປປຸກ. ໜາວບໍ່? ສະແງດເນາະ. ເອົາ ບັນຍາກາດຍາມເຊົ້າໆ ມາຕັ້ງແຕ່ 6 ໂມງ ເຂົາເຈົ້າກໍໄດ້ ໜ້າຈະມີທັນໄດ້ກິນເຂົ້າເຊົ້າ. ກິນເຂົ້າເຊົ້າແລ້ວບໍ່? ຈາລະດຸຍ ຍົວ ຍັງເນາະ. ມານຳແມ່ຜູ້ນ້ອຍນີ້ ມັດຜົມຊົງຈຸກ. ເອົາ ປຸ ຫຍັບລົງ ຫຍັບລົງ ຖອຍກົ້ນລົງໄປເລື້ອຍໆ ຈົນຮອດພຸ້ນແຫຼະ ຮອດແຄມເຊ ແຄມລຳແມ່ນ້ຳເຊໂປນພຸ້ນແຫຼະທຸກຄົນ. ອໍ ເຮົາຫຍັບລົງ ຫຍັບລົງເນາະ ບັດຂາຂຶ້ນນີ້ເມື່ອຍເດ້. ຕອນເຂົາເຈົ້າຫຼົກຄືກັນ ຫຼົກຫຍັບຂຶ້ນ ຫຍັບຂຶ້ນນັ້ນ ຫຼົກແຕ່ລຸ່ມຂຶ້ນເທິງ. ບັດຂາຍກໍແກ່ລົງໄປລຸ່ມພຸ້ນລະ. ນີ້ຄືວິຖີຊີວິດຍາມເຊົ້າຂອງຄົນຢູ່ໃນເຂດພູດອຍ ເຂດຫ່າງໄກສອກຫຼີກຂອງແຂວງທຸກຄົນເອີຍ. ຈະເປັນພີ່ນ້ອງເຜົ່າປາໂກະກະໂດ ຢູ່ທີ່ເຂດເມືອງສະໝວຍນີ້ ກະອັນນີ້ແຫຼະວິຖີຊີວິດຂອງເຂົາ ແຕ່ລະມື້ ແຕ່ລະມື້ ແຕ່ລະຍາມ ແຕ່ລະລະດູການ ວິດຈາກການຖາງໄຮ່ ຮູດເຂົ້າໄຮ່ແລ້ວ ເຂົາເຈົ້າກໍຍັງມານີ້ຢູ່ນີ້ຢູ່ ຂະໝົກຂະໝຸ້ນບຸກກັບສວນມັນຕົ້ນ ເພື່ອສ້າງລາຍຮັບສູ່ຄອບຄົວ. ເອົາ ເພື່ອຊິໄດ້ເງິນມາແຕ່ລະກີບ ແຕ່ລະດົງ ມີງ່າຍທຸກຄົນ ໃຊ້ເງິນໄດ້ສອງສະກຸນຢູ່ນີ້ ທັງເງິນດົງ ແລ້ວກະເງິນກີບ. ປະມານ 8 ໂມງ 9 ໂມງ ຊິກິນເຂົ້າເຊົ້າ ກິນເຂົ້າເຊົ້າແລ້ວກໍປຸຕໍ່ໄດ້ນີ້. ເອົາ ເຮົາໄຖນີ້ກໍຂໍ້ດີກໍຄືຫຍ້າມັນນານປົ່ງ ແລ້ວສວນກວ້າງ ເຂົາຂາຍໝົດນີ້ປະມານຫຼັກສິບ ຫຼັກສິບລ້ານ. ພີ່ນ້ອງກັນໝົດເນາະ ມາຊ່ອຍກັນ. ຈັກເທື່ອແລ້ວປຸຢູ່ດິນໂຕນີ້ ສອງເທື່ອ ສາມເທື່ອແລ້ວບໍ່? ສາມເທື່ອແລ້ວ ສາມເທື່ອແລ້ວເນາະ ສາມເທື່ອ. ຄັ້ງທີສາມນີ້ມັນກະ ດິນມັນກະຄ່ອຍນັ້ນນະ ໄດ້ໃສ່ຝຸ່ນ ໄດ້ສີດຢາບຳລຸງຕົ້ນ ບຳລຸງໃບແລ້ວ ເພາະວ່າດິນມັນກະເລີ່ມຈືດໄປ. ເຮັດບໍ່ນົດ? ຖ້າວ່າຢູ່ເຂດຊາຍແດນຫວຽດນາມ ເຂົາເຈົ້າຈະປູກກາເຟກໍໄດ້ເດ້ ແຕ່ກາເຟມັນກະໃຊ້ເວລາຫຼາຍປີນະ ມັນໄດ້ເຊີຝຸ່ນຕະຫຼອດ. ອັນນີ້ເຂົາເຈົ້າປູກມັນຕົ້ນໄປກ່ອນ ພຸ້ນ ຢູ່ລຸ່ມພຸ້ນກຳລັງຕັດລຳມັນ. ເມືອງສະໝວຍມື້ນີ້ເຕັມໄປດ້ວຍຄວາມເຍືອກເຢັນ ແລະກະລົມໜາວພັດມາແຕ່ຫວຽດນາມ. ໂດຍສາຍພູໂຕນີ້ ຖ້າວ່າຢູ່ໃນທິດຕາເວັນອອກນີ້ ຖ້າວ່າມື້ເລີ່ມມັນນີ້ມີຝົນ ມີເມກເມາະນີ້ ເຮົາຈະເຫັນທຳມະຊາດນີ້ງາມໄດ໋. ສາຍພູນີ້ຈະຍາວຢຽດອ້ອມຮອບເອົາເທດສະບານເມືອງເລີຍ. ເຮົາຈະມີຮູ້ວ່າເສັ້ນທາງໄປທາງເລີນະ. ອັນນີ້ຄືເສັ້ນທາງອອກສູ່ຊາຍແດນຫວຽດນາມ. ອັນນີ້ ບັນຍາກາດມື້ນີ້ກະສວຍໆມານີ້ຄືເກົ່າ. ມື້ນີ້ພວກເຮົາຊິບໍ່ໄດ້ເຫັນແສງແດດ ຈະແຕກຕ່າງກັບເຂດທົ່ງເພັງ ແຕກຕ່າງກັບເມືອງເຊໂປນ ເມືອງພີນ ເມືອງນອງ ຈະແຕກຕ່າງໄດ໋. ແຕ່ວ່າຫຍັບໆມາແຖວເມືອງນອງນີ້ກະ ທຳມະຊາດນີ້ ອາກາດນີ້ກະຄ່ອນຂ້າງໜາວ ແຕ່ວ່າກະຍັງມີແສງແດດຢູ່ນະ. ແຕ່ວ່າມາສະໝວຍນີ້ ເລີ່ມຈາກເດືອນທັນວາໄປຫາເດືອນເມສາ ອາກາດຈະແບບນີ້ຕະຫຼອດທຸກຄົນ. ບາງມື້ເທົ່ານັ້ນທີ່ເຮົາຈະສັງເກດເຫັນແສງແດດໃນຍາມເຊົ້າ ຫຼື ຕອນທ່ຽງກາງເວັນນະ. ຫາຍາກລະທີ່ຈະມີແສງແດດ. ສະນັ້ນ ຊາວບ້ານ ວິຖີຊີວິດຄົນໃນແຕ່ລະໝູ່ບ້ານ ໃນແຕ່ລະຄອບຄົວນີ້ ເຂົາເຈົ້າຈະມີຄວາມລຳບາກໃນການຕາກເຂົ້າໄຮ່ ເພື່ອຢ່າໃຫ້ເຂົ້ານີ້ມັນແຫ້ງໄດ໋. ເຂົາເຈົ້າຕ້ອງໄດ້ດັງໄຟຍ່າງເອົາທຸກຄົນເລີຍ ແລ້ວກໍຈະໄປນຳໄປຕຳ ຫຼື ນຳໄປສີ. ທຸກຄົນທີ່ດຳລົງຊີວິດຢູ່ຂົງເຂດເມືອງສະໝວຍນີ້ ຮັບຮອງວ່າເຂົາເຈົ້າຈະໄດ້ປະສົບພົບພໍ້ກັບຄວາມໜາວແບບນີ້ຕະຫຼອດປີໄປເລີຍທຸກຄົນ. ສະແດງວ່າເຂດເມືອງສະໝວຍເປັນເຂດທີ່ອາກາດໜາວກວ່າໝູ່ຢູ່ໃນຂົງເຂດແຂວງສາລະວັນ. ແຂວງສາລະວັນຈະເມືອງສະໝວຍແຫຼະເປັນເມືອງອັນດັບໜຶ່ງ ແລ້ວກໍຕໍ່ມາຈະເປັນເມືອງຕະໂອ້ຍທີ່ມີອາກາດໜາວນະ. ຖ້າວ່າຫຍັບໆລົງໄປແຂວງເຊກອງ ມັນກໍຈະນອນຢູ່ໃນເມືອງດາກຈຶງທຸກຄົນ. ແຕ່ວ່າເມືອງດາກຈຶງຂ້ອຍກໍຍັງບໍ່ທັນໄດ້ເຄີຍໄປເທື່ອນະ. ເຖິງວ່າເຮົາມີໄດ້ເຫັນຫຼາຍສິ່ງຫຼາຍຢ່າງກໍຕາມ, ເຮົາມາໄດ້ເຫັນທຳມະຊາດ ເຮົາກໍດີມົກດີໃຈແລ້ວທຸກຄົນເລີຍ. ໄດ້ມາສຳຜັດກັບອາກາດທີ່ແທ້ຈິງ, ສາຍລົມເຢັນເທົ່າໃດກໍຕາມ, ໜາວເທົ່າໃດກໍຢ່ານະ, ເຮົາມາກໍຄືຄວາມສຸກຂອງຂ້ອຍ ແລ້ວກໍທຸກຄົນໜ້າຈະໄດ້ເຫັນຄືກັນກັບຂ້ອຍນະ. ກໍເລີຍເອົາມາຝາກໃນແຕ່ເຊົ້າໆ, ຂ້ອຍມາແຕ່ເທື່ອ ຂ້ອຍຊິໄດ້ຣີວິວພູມສັນຖານຂອງເທດສະບານເມືອງມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງນຳໄດ໋. ໂອ້ຍ ມີຄຶດມີຝັນວ່າທ້ອງຟ້າມັນຊິຝົນຕົກແບບນີ້ທຸກຄົນເອີຍ. ນີ້ ອາກາດເຍືອກເຢັນຫຼາຍ, ຊາວບ້ານກໍບໍ່ໄດ້ຢູ່ເດ້ນີ້. ບ້ານສວນ ຕະໝໍໂປະ ໂປະປີໄດ ໂປະປີໄດ. ໄປໄຮ່ເນາະ. ໄປໄຮ່ ກຸຍ ກຸຍໄປເລີຍນີ້. ກຸຍຕ້ອຍ ກຸຍຈ້ອຍ ຈ້ອຍ. ອໍ ອິດປົງ. ອິດປົງ. ເນາະ ອິດປົງແຫຼະແມ່ນໄປເອົາມັນຕົ້ນ ເປາະປີໄດ ໂປະປີໄດແຫຼະແມ່ນໄປໄຮ່. ເຖິງວ່າຝົນຊິຕົກ ຝົນຊິຝອຍ ຝົນຊິລິນກໍຕາມ ຊາວບ້ານນີ້ກໍບໍ່ໄດ້ຢູ່ລະ ໄປລະທຸກຄົນເອີຍ. ພຸ້ນ ມຸ່ງໜ້າເຂົ້າສູ່ສວນເພິ່ນພຸ້ນລະ ສວນມັນຕົ້ນ. ນີ້ຄືສາຍທາງເປະແລ້ວທຸກຄົນເອີຍ, ຝົນຕົກຍາມເຊົ້າແຫຼະ. ເສັ້ນທາງເປະແລ້ວ ພຸ້ນ ເຫັນບໍ່ ເຊີໆ ກ່ອນຝົນຈະແຊວລະ. ເສັ້ນທາງນັ້ນໄປຫວຽດນາມ ອອກໄປເຊີຊາຍແດນລາໄລ. ເສັ້ນທາງໂຕນີ້ ຕົງໄປນີ້ຈະອອກໄປເຊີຊາຍແດນລາໄລ ໄປຫວຽດນາມໄດ້ ຫ່າງຈາກຈຸດນີ້ໄປກໍ 12 ກິໂລແມັດ. ແລ້ວອັນນີ້ນີ້ຈະເປັນເສັ້ນທາງໄປພຸ້ນນະ ອອກໄປເຊີອະສົກ ອະເຊົາ ໄປເຊີບ້ານຕາງໂກນ ໄປບ້ານໜອງເທີນ ໄປບ້ານພີ້ເລີ ບ້ານອາວາວ ໄປທາງນີ້ແຫຼະທຸກຄົນ. ພິນອາ ພິນເຊ ພິນເບ ມີຫຼາຍໆໝູ່ບ້ານ ໄປນີ້ແຫຼະ ກໍປະມານຢູ່ 30 ຫຼື 40 ກິໂລ ກໍຈະຮອດຊາຍແດນຫວຽດນາມ. ຝົນຕົກດີ ເຂດແຂວງສາລະວັນ ດິນແດນລາວໃຕ້ເຮົານີ້. ໄປຫາກິນເຂົ້າກິນນ້ຳກ່ອນທຸກຄົນ ໃນເມື່ອມາຮອດເທດສະບານເມືອງສະໝວຍແລ້ວ ກໍເຂົ້າເຊົ້າເຈົ້າເຮົາບໍ່ທັນກິນມື້ນີ້. ອັນນີ້ຈະເປັນຂົວຂ້າມນ້ຳເຊໂປນທຸກຄົນເດ້ນະ ໄຫຼມາແຕ່ພຸ້ນແຫຼະ ແຕ່ແຂວງເຊກອງພຸ້ນແຫຼະ. ບໍ່ຮູ້ວ່າຈຸດຕົ້ນກຳເນີດມັນຢູ່ຊິເລີບຸ ຂ້ອຍກໍຍັງບໍ່ທັນໄດ້ສຶກສາຮຽນຮູ້ຫຼາຍປານເລີຍ. ບັນຍາກາດຟິວຍາມເຊົ້າທຸກຄົນ. ໂອ້ ນ້ຳໄຫຼສະຖາດ ນ້ຳເຊໂປນຢູ່ພີ້ມັນຈະຕື້ນ ມັນຈະແຄບ ມັນຈະນ້ອຍນະ ຈະໄຫຼຄົດໂຄ້ງໂງ່ເງ່ພຸ້ນແຫຼະ ອອກເຊີບ້ານຕາກວນ ໄປເຊີເຂດຊາຍແດນລາວບາວພຸ້ນເດີ ອອກໄປແຖວນີ້ເດີ. ແຕ່ຂ້ອຍມັກນະທຳມະຊາດ ຄວັນຝົນ ຄວັນກຸ້ມໄປຕະຫຼອດເລີຍ. ອັນນີ້ແຫຼະ ເມືອງສະໝວຍນີ້ເປັນຈັດເທື່ອວ່າຢູ່ໃນປະເພດວິວງາມ ວິວພັນລ້ານ ເໝາະສຳລັບນັກທ່ອງທ່ຽວມາທຸກຄົນເດ້. ສ່ວນຫຼາຍກໍພີ່ນ້ອງຊາວໄທກໍມາທ່ຽວຫຼາຍ ບໍ່ໄດ້ເກງໃຈເລີຍ. ເອົາ ໄປໆ ຟ້າວໄປຟ້າວມາ ເຮັດເອົາເລີຍຊັ້ນ. ຊຸມເຮົາຜູ້ຂີ່ລົດນ້ອຍນີ້ຫຼີກເອົາທຸກຄົນເດ້ ມີສະຕິໃນການຂັບຂີ່ ຖ້າຕ້ອງໄດ້ໄປແຄມໆທາງແດ່ນະ ກະຊັ້ນກະຢ້ານເກີດອຸບັດຕິເຫດເດ້ ສຽວໆເດ້ ເດີນທາງແຕ່ເທື່ອນະ. ເອົາ ຄ່ອຍໄປຄ່ອຍມາ ເຮົາກໍໄດ້ຟັງສຽງໄປນຳ. ໂຮງຮຽນມັດທະຍົມສົມບູນ ເມືອງສະໝວຍເດ້ນີ້ ມສ ສະໝວຍ. ປູ້ ວິວພັນລ້ານ ບັນຍາກາດຍາມເຊົ້າ ຝົນຕົກຝົນຝອຍ ຢູ່ທີ່ເຂດເມືອງສະໝວຍນີ້ ທຳມະຊາດຄັກ ບັນຍາກາດດີທຸກຄົນ ຜູ້ຄົນກໍກາງຈ້ອງ ກາງຄັນຮົ່ມລະ. ມີໜ້າເຊື່ອວ່າຝົນມັນຊິຕົກຊ່ວງລະດູການນີ້ທຸກຄົນ ຈະຢູ່ກັບຄວາມໜາວໄປ. ເວລາເຮົາໄປເຂດນອກນີ້ ເປັນຕາອີ່ຕົນເດັກນ້ອຍ ກຸ່ມເດັກໆເນາະ ເຂົາເຈົ້າໜາວ. ອຸ້ຍ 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 ພາກັນໄປໃສນີ້? ຮະ? ໄປໃສ? ໄປທາງໃດ? ມາແຕ່ໂຮງຮຽນແຫຼະ? ແມ່ນ. ໂອ້ ພາກັນຮຽນຫ້ອງເລີຍນີ້ ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ຫຶ? ມາແລ້ວ? ບໍ່ມາແລ້ວ ເຂົາອອກແຮງງານ ອອກແຮງງານມື້ນີ້ເນາະ. ຍ່າງໄກບໍ່ນີ້? ຮະ? ໄກບໍ່? ໂອ້ ມີແຕ່ສາວເມືອງສະໝວຍນີ້ມີແຕ່ຜູ້ງາມເນາະ ກາງຄັນຈ້ອງເນາະ ຝົນຕົກເນາະ. ບ້ານເຈົ້ານີ້ຝົນຕົກຕະຫຼອດເລີຍແມ່ນບໍ່? ເນາະ ຜູ້ເລີຍຈະໄດ້ເມເມືອງສະໝວຍນີ້ ຕ້ອງທົນກັບຄວາມໜາວ. ອ້າຍມາແຕ່ເມືອງພີນ ແຂວງສະຫວັນນະເຂດ. ໂອ້ ຜູ້ຍ່າງນີ້ຊື່ແນວເລີນີ້ນະ? ຮະ? ກໍເນື່ອງ ຮຽນຫ້ອງເລີແລ້ວ? ມ.5 ຜູ້ເສື້ອດຳເດ້ ຊື່ແນວເລີນີ້? ໄໝ ຊື່ໄໝ. ຫ້ອງເລີນີ້? ຫ້ອງເລີ ຫ້ອງ ມ.51 ສຸດທ້າຍ ຊື່ເດ້ສະ? ນາງສຸກ ນາງຕຸກ ສຸກ ໂອ້ ນາງສຸກ ແມ່ນ ໂອ້ ບໍ່ປີ້ງກໍສຸກແລ້ວເນາະເຈົ້າເນາະ. ເອົາ ສາວເມືອງສະໝວຍ ສາວ ມ.5 ຮຽນເກັ່ງໆເດີ. ມື້ໜ້າເຈີກັນໃໝ່ ບາຍບາຍ. ຄືສີສັນໃນຍາມເຊົ້າທຸກຄົນ ເພາະວ່າຢູ່ໂຮງຮຽນເຂົາເຈົ້າກໍອອກແຮງງານນະ ອອກແຮງງານແລ້ວເຂົາເຈົ້າກໍເມືອອີງຕາມວຽກງານຂອງເພິ່ນມັນທຸກຄົນ ລູກໆຫຼານໆ ນ້ອງນຸ່ງເພິ່ນກໍໄປໂຮງຮຽນ ເຮົາກໍໄປຫາກິນເຂົ້າເຊົ້າທຸກຄົນ. ອາຄານເຮືອນເຂົາເຈົ້າກໍແບບນີ້ໄດ໋ ເມືອງສະໝວຍນີ້ ເຂົາເຈົ້າຈະໄປເລາະຂາຍຂອງກິນ ຄ້າຍໆຄືກັນກັບຢູ່ເມືອງນອງເດີ. ຢູ່ເມືອງນອງນີ້ກໍຊາວບ້ານນີ້ ອອງກະພ້າ ອອງເຄື່ອງປູກຂອງຝັງ ອອງໄປຂາຍຕາມຫ້າງ ຕາມຮ້ານ ຕາມຫ້ອງການ ສຳນັກງານຫ້ອງການຕ່າງໆ. ອັນນີ້ຈະເປັນຫ້ອງການໂຍທາທິການ ແລະ ຂົນສົ່ງເມືອງສະໝວຍ. ອັນນີ້ສຳນັກງານເມືອງຕັ້ງຢູ່ແຖວນີ້ນະ. ໂອ້ຍ ມາອີກແລ້ວ. ໂອ້ ກິນຮ້ານເກົ່າຮ້ານເດີມ ມາກິນຮ້ານເກົ່າຮ້ານເດີມ ຮ້ານເຄີຍກິນ. ນີ້ຮູ້ວ່າເພິ່ນມີ ເພິ່ນເລີຍໃຫ້ເຮົາກິນມື້ນີ້. ອ້າວ ສະບາຍດີຍາມເຊົ້າ ສະບາຍດີເມືອງສະໝວຍ. ນີ້ກິນເຂົ້າໄດ້ທຸກຄົນເດີ. ມາເບິ່ງອາຫານກ່ອນ ເມນູຫຼັກໆ. ອໍ ມີຕົ້ມມີແກງເນາະ. ອໍ ອັນນີ້ ປຶ້ງ ອັນນີ້ຈະເປັນໄກ່ ຈັ່ງຊີ້ໄດ້ອາຫານໃນແຕ່ລະມື້ເພິ່ນ. ໂອ້ ໂຕນີ້ເປັນແກງໜໍ່ໄມ້ ອັນນີ້ກິນໄປເລີຍເດ້ເຮົາ. ຈະເອ ອັນນີ້ຄໍໝູ. ຊຸມເຮົາມາເມືອງສະໝວຍແຕ່ລະເທື່ອ ເຮົາຊິໄດ້ກິນເຂົ້າຢູ່ແຖວນີ້ແຫຼະທຸກຄົນ. ແລ້ວກໍມີຮ້ານອີກຮ້ານໜຶ່ງຢູ່ຂ້າງຕິດໆກັນນີ້ແຫຼະ. ນ້ອງສາວບໍ່ໄດ້ມາບໍ່? ສາວບໍ່ໄດ້ມາ. ອໍ ເພິ່ນປີໜຶ່ງມາຈັກເທື່ອມາເຮືອນ? ປີລະເທື່ອ. ປີລະເທື່ອ. ໂອ້ ມາຊ່ວງເພິ່ນພັກແຫຼະເນາະ. ແມ່ນ ເວລາເພິ່ນພັກກຸດເພິ່ນກໍມາ. ອໍ ພັກກຸດໃໝ່ໆ. ແມ່ນ. ໂອ້ ນ້ອງສາວເພິ່ນໄປຮຽນຢູ່ຫວຽດນາມທຸກຄົນເອີຍ. ມາມື້ນັ້ນເຈີ ໄດ້ສຳພາດລາວໜ້ອຍດຽວ. ຂ້ອຍມາມື້ນັ້ນເຈົ້າໄມ່ໄດ້ຢູ່ຮ້ານ ລາວຂາຍອາຫານແທນເຈົ້າ. ເອົາ ມາເດີທຸກຄົນເດີ ກິນເຂົ້າເດີ. ນີ້ ອັນນີ້ຈະເປັນແກງຫວາຍ ແກງຫວາຍ ແກງສານ ເສີກັບນ້ຳມັນໝູ. ອັນນີ້ຈະເປັນເມນູທີ່ພື້ນບ້ານເຮົາ ຫຼາຍໆຄົນກໍໜ້າຈະໄດ້ກິນ. ອັນນີ້ຄືແກງໜໍ່ໄມ້ ຢ່າງລະ 20,000 ກີບ ສອງຢ່າງນີ້ກໍ 40 ອັນນີ້ກໍໜ້າຈະ 20 ເນາະ. 20,000 20,000 ສອງຢ່າງ 60,000 ເກືອບ ເຮົາກິນສອງຄົນນະ ກໍປະມານນະ ເກືອບ 100 ບາດເນາະ. 100 ບາດ ກໍພໍກິນຢູ່ໄດ້ແຫຼະ ຕໍ່ຄາບໜຶ່ງ. ສອງຄົນເດ້ ສອງຄົນເຮົາກິນ. ກິນແກງໜໍ່ໄມ້ແຊບໆ ບ້ານເຮົາ. ນີ້ແຫຼະອາຫານເມືອງສະໝວຍ ຜູ້ລະເຍອະກິນໄກ່ກໍມີຢູ່ໄດ໋. ເຂົ້າແລ້ວພີ່ນ້ອງ ຊິອອກພຸ້ນລະ ບ້ານຕັງກວນທຸກຄົນ.